ປັນຈັ່ງໃດ ບໍ່ໄດ້ພໍ້ກັນຫຼາຍເດືອນແຫຼະ ຊິເຂົ້າເປັນປີແຫຼະ ຢູ່ດີມີແຮງຢູ່ບໍ່? ກະ ກະຢູ່ດີມີແຮງຢູ່ ແຕ່ຂາດເຂີນເຂົ້າກິນນີ້ແຫຼະ ເຂົ້າກິນບໍ່ມີ. ແມ່ນ. ອຸ້ມລູກໄປຂໍເຂົ້າຢູ່ວັດ ແຕ່ພໍໄດ້ກິນເຂົ້າສຸກ ອຸ້ມລູກໄປ. ເປັນຫຍັງຄືໄຫ້ລະລູກນະ? ຍັງມັນກະໄຫ້ ບໍ່ວ່າຊິຮູ້ຈັກຄວາມ ຮູ້ຈັກຄວາມໃດ ໃຫ້ຈະໄດ້ເກີບ ໃຫ້ຈະໄດ້ລົດ ໃຫ້ມີເງິນຊື້ລົດໃຫ້ ເຂົ້າຮ້ານມັນຈະໄດ້ລົດເຂົາ ໃຫ້ລົດຮ້ານຫວຽດ. ບໍ່ວ່າຊິມີຄວາມຮູ້ສຶກນ້ອຍໆນີ້ ໂດຍ ເຫັນວ່າພໍ່ແມ່ວ່າບໍ່ມີເຂົ້າ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ຄອບຄົວສອງຜົວເມຍຕາບອດເນາະພີ່ນ້ອງ. ພໍ່ແມ່ພີ່ນ້ອງທີ່ຕິດຕາມບ່າວພອນຕະຫຼອດມາກະໜ້າຈະຮູ້ດີເນາະ ຄອບຄົວສອງຜົວເມຍຕາບອດເນາະພີ່ນ້ອງ. ຄືເຄສນີ້ນະ ເຄສແລກໆຂອງບ່າວລາວພາເພີນຊ່ວຍເຫຼືອເນາະພີ່ນ້ອງ ກະຄືຊ່ວຍເຫຼືອກັນນີ້ແຫຼະ ເຮັດກະທ່ອມຫຼັງໃໝ່ໃຫ້ເພິ່ນເນາະພີ່ນ້ອງ ແລະກະເຮັດຫ້ອງນ້ຳເນາະພີ່ນ້ອງ ຫ້ອງນ້ຳໃຫ້ເພິ່ນ. ແຕ່ມາບັດນີ້ຫ້ອງນ້ຳກະຫຼັງຄາໄປເບິດແຫຼະເນາະພີ່ນ້ອງ ລົມພັດບໍ່ ຫຼືຈັ່ງໃດເນາະ. ເຊິ່ງທາງບ່າວພອນກະບໍ່ໄດ້ເຂົ້າມາຫາຄອບຄົວເພິ່ນ ກະຄ່ອນຂ້າງຈະ ໂອ້ ໜ້າຈະເປັນປີໄດ້ລະມັ້ງເນາະພີ່ນ້ອງ ບໍ່ໄດ້ມາຫາທາງຄອບຄົວເພິ່ນເນາະ. ເຊິ່ງລູກເພິ່ນກະຈົນໃຫຍ່ນີ້ເດ້ເນາະພີ່ນ້ອງ ລູກເພິ່ນຕອນທີ່ບ່າວພອນມາຍັງນ້ອຍໆໜຶ່ງເນາະພີ່ນ້ອງ. ຫຼາຍໆຄົນກະພາວະນາໃຫ້ລູກເພິ່ນນະເຫັນຮຸ່ງເນາະ ບໍ່ໃຫ້ນຳແນວພໍ່ແມ່ເນາະພີ່ນ້ອງ. ຫຼາຍໆຄົນກະຢາກໃຫ້ເປັນເຊັ່ນນັ້ນເນາະ. ກະຄືສຳລັບຄລິບນີ້ກະຊິໄດ້ມາສອບຖາມເນາະພີ່ນ້ອງ ສອບຖາມເພິ່ນວ່າລູກເພິ່ນນະເຫັນຮຸ່ງບໍ່ເນາະພີ່ນ້ອງ. ແຕ່ວ່າຕອນຍັງນ້ອຍນີ້ອາດຈະເຫັນຮຸ່ງເນາະພີ່ນ້ອງ ແຕ່ວ່າຕອນໃຫຍ່ມາອາຍຸ 20 ກວ່າປີນີ້ ກະບາງທີອາດຈະເປັນນຳແນວແມ່ ຫຼືວ່າພໍ່ກະເປັນໄປໄດ້ເນາະ. ເພາະວ່າແຕ່ກີ້ແຕ່ກ່ອນນະ ທັງພໍ່ແລະແມ່ນະ ຕອນຍັງນ້ອຍເພິ່ນກະເຫັນຮຸ່ງເພິ່ນວ່າເນາະພີ່ນ້ອງ. ພໍອາຍຸຊິເຂົ້າ 30 ແລ້ວເລີ່ມບໍ່ເຫັນຮຸ່ງນະເນາະ. ເອົ້າເນາະພີ່ນ້ອງ ຈັ່ງໃດກໍຕາມແຕ່ເນາະ ກະຊິເຂົ້າໄປສອບຖາມເພິ່ນເນາະພີ່ນ້ອງ. ເຊິ່ງມາມື້ນີ້ກະໄດ້ຂະໜົມສອງຫໍ່ເນາະພີ່ນ້ອງ ມາຝາກມາຕ້ອນລູກສາວຂອງເພິ່ນເນາະ. ແຕ່ວ່າທາງອ້າຍສິງເພິ່ນນະບໍ່ຢູ່ເນາະພີ່ນ້ອງ ຢູ່ແຕ່ທາງລູກກັບແມ່ເພິ່ນເນາະພີ່ນ້ອງ. ກະຄືບ້ານທີ່ບ່ອນເພິ່ນຢູ່ນະ ຄືບ້ານສີວິໄລເນາະພີ່ນ້ອງ ຂຶ້ນກັບບ້ານສີວິໄລ ເມືອງຈຳພອນ ແຂວງສະຫວັນນະເຂດເນາະ. ເຊິ່ງບ່າວພອນກະມາຈາກຈຸດສຸມ ກະມາຕັ້ງແຕ່ວານນີ້ນະພີ່ນ້ອງ ກະແຕ່ບໍ່ຮູ້ວ່າມື້ໃດຊິໄດ້ໄປອີກເນາະພີ່ນ້ອງ ຈຸດສຸມກະ ເພາະວ່າມາພັກຜ່ອນຢູ່ບ້ານກ່ອນເນາະພີ່ນ້ອງ. ບາງທີອາດຈະມາຖ່າຍທຳແຖວບ້ານກ່ອນ ຈັ່ງໄດ້ກັບໄປຫັ້ນເນາະ. ສະບາຍດີ. ໂດຍ ສະບາຍດີ. ປາໂທ້ ລູກກະຈົນໃຫຍ່ແລ້ວເນາະ. ໂດຍ. ບໍ່ໄດ້ພໍ້ກັນເຫິງແຫຼະ. ແມ່ນ. ເນາະພີ່ນ້ອງ ໜ້າຈະເຂົ້າເປັນປີແຫຼະ. ໂດຍ ແມ່ນແຫຼະ. ເປັນຈັ່ງໃດ ຢູ່ດີມີແຮງບໍ່? ຊ່ວງນີ້ຢູ່ດີມີແຮງຢູ່. ໂອ້ ຍັງແຕ່ບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ໂດຍ ບໍ່ເຫັນຮຸ່ງ ແຜ່ນໂຊລາເຊວກະເສຍ. ເອົາແລ້ວ ບໍ່ເຫັນຮຸ່ງຕອນນີ້. ແຜ່ນໂຊລາເຊວຈັກດອກກໍເພິ່ນຊື້ໃຫ້ຊ່ວງນັ້ນ? ສອງ ແລ້ວມັນຕາຍດອກໜຶ່ງ ຍັງດອກໜຶ່ງມັນເສຍ ແລ້ວເຂົາເອົາໄປ. ໂອ້ ກະຄືດອກໜຶ່ງຫາຕາຍ. ໂດຍ. ດອກໜຶ່ງຄົນເອົາໄປ. ແມ່ນ ແຕ່ກີ້ບໍ່ລະວ່າເພິ່ນມັດແນວນີ້ແດ່ ຂະໄດນີ້ ແນວນີ້ບໍ່ເຫັນແລ້ວ. ໂອ້ ໄປທັງແຜ່ນທັງດອກເລີຍ. ນ້ອງລະ ເອົາລູກ ເອົາລູກ ຂອບໃຈເດີ. ພໍໄດ້ກິນເນາະ. ໂດຍ. ເປັນໄດ໋ ທາງອ້າຍສິງເພິ່ນໄປທາງໃດ? ອ້າຍສິງເພິ່ນ ໂອ້ຍ ເຂົາມາເອົາໄປນວດ ໄດ້ພໍຊື້ອາຫານໃຫ້ລູກກິນ. ໂອ້ ເຂົາເອົາໄປນວດ. ໂດຍ. ປ້າພອນວ່າຊິມານວດຢູ່ຈັກມື້. ໂອ້ ກະຄືສອງຜົວເມຍເພິ່ນນີ້ເນາະພີ່ນ້ອງ ອາຊີບນວດເນາະ ກະຄືເພິ່ນນວດເປັນເນາະພີ່ນ້ອງ. ກະຄືທາງອ້າຍສິງກະ ເພິ່ນກະໄປຫານວດ ເຂົາໃຫ້ 10 20 ພັນກະເອົາເນາະ. ແມ່ນ. ເອີ. ບາດເຮົາຍ່າງກະ ເວລາບາດເຮົາຍ່າງກະມານວດນຳເພິ່ນຄືມື້. ແມ່ນບໍ່? ໂດຍ. ຜູ້ໃດມານວດຫັ້ນນະ? ທາງບ່າວລາວເຮົາຍ່າງເດ້. ອໍ ບ່າວລາວສະຕູດິໂອ. ໂດຍ. ເພິ່ນກະເຄີຍມານວດເນາະ. ແມ່ນ. ຂ້ອຍກະຍັງບໍ່ເຄີຍນວດຈັກເທື່ອ ເພາະວ່າ ນວດຕອນນີ້ມັນຜ່ອນຄາຍ ບໍ່ໄດ້ແຮງ ນວດຜ່ອນຄາຍ. ນວດຜ່ອນຄາຍ. ໂດຍ. ນວດແຜນໂບຮານ. ແມ່ນ. ເພາະວ່າສອງຜົວເມຍເພິ່ນນີ້ນະ ເຄີຍໄປຢູ່ສູນຄົນຕາບອດ ແລ້ວກະພໍດີທາງສູນນະ ເຂົາໃຫ້ນວດເນາະ. ແມ່ນ. ຮຽນວິຊາໃຫ້ນວດ ເພິ່ນກະເລີຍນວດເປັນວ່າຊັ້ນຊະ. ລູກສາວຈັກປີແຫຼະ? 3 ປີກວ່າ. ໂວ້ ໄວເນາະ. ໂດຍ. ແປັບດຽວ 3 ປີກວ່າແຫຼະ. ໂດຍ. ອໍ ໂຕເຫັນຮຸ່ງບໍ່? ປົກກະຕິລູກຫະ. ເຫັນປົກກະຕິບໍ່? ໂດຍ. ຫາໄດ້ກິນເຫັດນຳມັນໄດ້. ແມ່ນບໍ່? ໂດຍ ເຫັດໃກ້ໆນີ້. ເອີ ເພິ່ນຫາເຫັດເປັນແຫຼະ. ໂດຍ. ເອີ ເຫັດປວກ. ກະຄືເຈົ້າຫັ້ນແຫຼະພາໄປຫາເນາະ. ໂດຍ. ແບບວ່າ ແມ່ລະພາໄປຫາ. ພາໄປຫາ ແລ້ວກະໃຫ້ທາງລູກນີ້ເປັນຜູ້ເຫັນເນາະ. ໂດຍ. ໄດ້ຍ້ອນແຫຼະເດ້. ໂດຍ. ຫຼາຍໆຄົນຕອນແລກໆເນາະ ຫຼາຍໆຄົນກະ ໂດຍ ດຣາມາເນາະ ພີ່ນ້ອງ ດຣາມາກ່ຽວກັບຄອບຄົວເພິ່ນນັ້ນແຫຼະ ບອກວ່າ ໂອ້ ສອງຜົວເມຍບໍ່ເຫັນຮຸ່ງ ຄືຍັງຊິເອົາລູກອີກ ຈັ່ງຊັ້ນ ໂດຍ ຈັ່ງຊີ້ເນາະ. ນັ້ນແຫຼະ ໂດຍ. ທ້ອງຟ້ານັ້ນເທວະດາເບິ່ງຊ່ອຍ ໂດຍ. ກະຄື ດຽວບ່າວພອນຈະອະທິບາຍອີກຄັ້ງເນາະພີ່ນ້ອງ ກະຄືແຕ່ກ່ອນນະ ຄອບຄົວເພິ່ນນະ ບໍ່ໄດ້ມີກະທ່ອມ ແລ້ວກະບໍ່ໄດ້ມີສວນ ບໍ່ໄດ້ມີນ້ຳບາດານ ແລ້ວກະບໍ່ໄດ້ມີອັນຫ້ອງນ້ຳເດ້ພີ່ນ້ອງ. ກະພໍດີທາງ ໜ້າຈະທາງຊ່ອງບ່າວລາວພາເພີນນີ້ແຫຼະ ເຂົ້າມາຊ່ອຍເພິ່ນເນາະ. ຫຼັງຈາກເພິ່ນມີກະທ່ອມຫຼັງໃໝ່ ມີນ້ຳບາດານ ມີຫ້ອງນ້ຳ ແລ້ວເພິ່ນກະເອົາລູກເນາະ. ຊ່ວງເພິ່ນຊິເອົາລູກນະ ຫຼາຍໆຄົນກະດຣາມາເນາະ ດຣາມາບອກວ່າ ເອົ້າ ຜົວເມຍກະຕາບອດ ເປັນຫຍັງຄືຊິເອົາລູກ ອີ່ຫຍັງປະມານນີ້ເນາະພີ່ນ້ອງ. ຫຼາຍໆຄົນກະດຣາມາເພິ່ນ ແລະເອົາລູກແລ້ວເຮັດແນວໃດຈັ່ງຊິເບິ່ງໄດ້ ອີ່ຫຍັງປະມານນີ້ເນາະ. ກະຄືຄວາມໝາຍຂອງເພິ່ນນະ ເພິ່ນຢາກໄດ້ລູກນະ ກະຄືຢາກໃຫ້ລູກ ຢາກອາໄສລູກເນາະ ເພາະວ່າ ໂດຍ ຢູ່ກັນສອງຜົວເມຍກະຄືລູກຫັ້ນແຫຼະ ລູກກະໃຫຍ່ແຫຼະເນາະ. ໂດຍ. ກະຈົນຜ່ານມາໄດ້ເນາະ. ໂດຍ. ໂທລະໃຫ້ ໂທລະໃຫ້ຢາກກິນເຂົ້າລະ ແມ່ພາລູກໄປຂໍເຂົ້າກິນຫັ້ນນະ ປາກເປັນແລ້ວ. ປາກເປັນແລ້ວບໍ່? ໂດຍ ເວົ້າເປັນແລ້ວ. ໂອ້. ເຂົ້າກິນນະໃຫ້ ບໍ່ມີເຂົ້າກິນກະ ຂໍໃຫ້ເພິ່ນເຫັນຮຸ່ງເນາະ. ໂດຍ. ຕອນນີ້ເພິ່ນກະປົກກະຕິເນາະ. ແມ່ນ. ແຕ່ວ່າຕໍ່ໄປເດ້ສະເອື້ອຍ? ມັນບໍ່ເປັນຫຍັງດອກ. ສາທຸເນາະ. ໂດຍ ຂໍໃຫ້ ສາທຸ. ແມ່ນໆ ມັນບໍ່ເປັນຫຍັງດອກ. ແຕ່ກ່ອນທາງເຈົ້ານະ ແຕ່ຍັງນ້ອຍໆເຫັນຮຸ່ງບໍ່? ເຫັນຮຸ່ງ. ຈັກປີຈັ່ງເລີ່ມບໍ່ເຫັນ? 10 ກວ່າຫຼື 20? 10 ກວ່າແຫຼະ. ຕອນນີ້ມັນບໍ່ເປັນດອກລູກ ອັນນີ້ຮັບຜິດຊອບ ບໍ່ເປັນ. ບໍ່ເປັນບໍ່? ບໍ່ເປັນ. ໂດຍ. ຕອນນັ້ນໃຊ້ກິນແຮງລູກອີກແຫຼະ. ໂດຍ ໂດຍ. ເຖົ້າມາກະ ຈັ່ງໃດກະໃຫ້ເພິ່ນບໍ່ນຳແນວພໍ່ແມ່ເນາະ. ໂດຍ ແທ້ກະບໍ່ໃຫ້ເພິ່ນນຳພໍ່ແມ່ດອກ. ສ່ວນອ້າຍສິງກະຕະກີ້ເພິ່ນກະເຫັນເດ້ເພິ່ນວ່າເນາະ. ໂດຍ ເຫັນ. ພໍອາຍຸຊິເຂົ້າ 20 ກວ່ານີ້ເພິ່ນບໍ່ເຫັນເພິ່ນວ່າ. ໂດຍ. ຕອນນີ້ມັນບໍ່ເປັນດອກເນາະ ມັນບໍ່ເປັນ. ບໍ່ເປັນດອກ. ສາທຸ ຂໍໃຫ້ ໂດຍ ເພິ່ນແບບວ່າເຫັນຮຸ່ງຕະຫຼອດໄປເນາະ. ໂດຍ. ພໍໄດ້ເບິ່ງແຍງພໍ່ແມ່ ເປັນຜູ້ຍິງເນາະ. ຜູ້ຍິງ. ນາງດາວເຮືອງ. ນາງດາວເຮືອງ. ໂດຍ. ອ້າຍສິງພໍ່ ເອື້ອຍວັນ. ເອື້ອຍວັນແມ່. ໂດຍ. ປ້າພອນກະເກືອບລືມເພິ່ນແລ້ວເນາະ. ບໍ່ມາເຫິງກວ່າປີ ກວ່າປີແລ້ວ ຊິເຂົ້າເປັນປີແລ້ວເດ້. ເຂົ້າເປັນປີແລ້ວ. ແຕ່ພໍ້ກັນຢູ່ພຸ້ນ ລຸ່ມພຸ້ນ. ບ່າວລາວກະເຂົ້າມາຢູ່ເນາະ. ຈັກເພິ່ນບໍ່ວ່າງບໍ່ ເວລາເພິ່ນ ບ່າວລາວສະຕູດິໂອເພິ່ນເຂົ້າມານວດບໍ່? ເຂົ້າມາຫາມື້ສອງມື້ ສອງສາມມື້ແຫຼະ. ເຂົ້າມາມື້ຊືນ. ນ້ອງຊິເຂົ້າມານວດບໍ່ໄດ້? ບໍ່ ມື້ໜ້າກ່ອນ. ອ້າຍສິງຢູ່ກ່ອນ. ໂດຍ. ເປັນໄດຫ້ອງນ້ຳ ຄືເຫັນເກິ່ງປຶງຢູ່ບາດນີ້? ໂອ້ ລົມປິວໄປທາງພຸ້ນ ທາງຫຼັງພຸ້ນ ຫ້ອງນ້ຳ. ເອົາແລ້ວ ລົມບໍ່ປິວນະ? ໂດຍ ຂະຍຸແຮງເດ້. ໂອ້. ນ້ອງໄປເບິ່ງເສົາຫັ້ນກະ ຈັກເຮັດໃດ ຢາກອວຍພອນນຳທາງສາຂານ້ອງຫັ້ນແຫຼະ ທາງຜູ້ໃຫຍ່ໃຈດີຫັ້ນແຫຼະ. ມັນຊິກຸດແຫຼະ ຖຽງຫົວນະ ກະທ່ອມນີ້ໄດ໋. ໂດຍ ທັງຫົວຖຽງ ປວກກັດ. ໂອ້ ປວກກິນເບິດແລ້ວ. ແມ່ນ. ເຂົ້າໜ້າຈະປະກະບໍ່ມີໃຜ ບໍ່ເຫັນຮຸ່ງຢູ່ໂຕ ງົມມະພ້າວທີ່ໄປ. ເອົາ ແຕ່ກ່ອນນະ ມີໄຟໂຊລາເຊວນະ ແຕ່ກ່ອນມີ ຍັງພໍເຫັນແບບເຫັນແສງສະຫວ່າງ ເຫັນສີຂາວນີ້ບໍ່? ແມ່ນ. ພໍງົມໄດ້ເນາະ. ໂດຍ. ແຕ່ບັດນີ້ມັນມືດຕື້ໆ ເລີຍງົມກໍບໍ່ໄດ້ບໍ່? ແມ່ນ. ຂໍຖາມແດ່ເອື້ອຍວັນ ຕອນນີ້ເຈົ້າຫຼຽວເບິ່ງຂ້ອຍນະ ເຫັນສີຂາວໆບໍ່? ເຫັນສີລາງໆ. ລາງໆ. ເຫັນກໍບໍ່ເຫັນນະນະ ມັນສີມົວໆນະ ເຫັນກໍບໍ່ຄັກ. ແບບເປັນເງົາມືດນີ້ບໍ່? ໂດຍ. ບໍ່ໄດ້ແມ່ນວ່າເຫັນໜ້າຂອງບໍລິສັດແຫຼະເນາະ? ບໍ່ເຫັນ. ເປັນແບບລາງໆບໍ່? ໂດຍ. ຂາວໆບໍ່ ຫຼືດຳໆ? ແມ່ນ ດຳໆ. ດຳໆ. ໂດຍ. ຄືກາງຄືນນີ້ບໍ່? ໂດຍ. ສະແດງວ່າລູກນີ້ບໍ່ເປັນຫຍັງດອກລູກນີ້. ຕອນນີ້ລູກໃສ່ເສື້ອສີຫຍັງ? ຕອນນີ້ລູກໃສ່ເສື້ອສີເຫຼືອງ ສົ້ງກໍສີເຫຼືອງຕອນນີ້. ຮະ ຄືຮູ້ຊະ ຫຼືວ່າເຈົ້າຈຳ? ຊິຈຳເອົາ. ໂອ້ ຈຳວ່າລູກອັນນ່າ ມີເສື້ອຈັກໂຕຊີ້ບໍ່? ໂດຍ. ຂ້ອຍໃສ່ເສື້ອສີຫຍັງຕອນນີ້? ຕອນນີ້ບໍ່ຈື່ແລ້ວຕອນນີ້ຫະ. ເດ້ນີ້ ບໍ່ເຫັນນີ້. ບໍ່ເຫັນເນາະ? ໂດຍ. ເຄື່ອງລູກກໍບໍ່ມີນີ້ ຖອດນີ້ແຫຼະ. ຄືລູກເພິ່ນນະ ເພິ່ນຈຳເອົາວ່າມີລູກ ເສື້ອເພິ່ນມີຈັກສີຈັກຊຸດ. ໂດຍ. ແລ້ວເພິ່ນກໍເລີຍຈຳເອົາ ເພິ່ນຈື່ເນາະ. ໂດຍ. ອັນເດ ລູກເອົາຂະໜົມໃຫ້ນະ. ແກະ ແກະລູກ ເຊື່ອງໄວ້ ເອົາລູກ. ນ້ອງດາວເຮືອງ. ໂດຍ. ອ້າຍສິງເຮົາໄປນວດບໍ່? ໂດຍ. ໄປນວດຢູ່ບ້ານໃດຫັ້ນນະ? ບ້ານສີວິໄລນີ້ແຫຼະ. ຊ່ວງນີ້ເພິ່ນກະໄປນວດທຸກມື້ບໍ່ ຫຼືວ່າເວັ້ນໄລຍະ? ເຮົາກະເວັ້ນລະງານ. ແບບວ່າບາງມື້ເພິ່ນມານວດກໍຈັ່ງໄດ້ນວດ. ໂດຍ. ເອົາໃຫ້ເທື່ອລະ 10 20 ພັນນີ້ແຫຼະເນາະ. ແມ່ນ. ຜູ້ຫຼັກໆກໍໃຫ້ແຕ່ 5000 ຜູ້ຫຼັກໆ. ຜູ້ບໍ່ມີເນາະ ຊື້ຂອງກິນລູກກໍບໍ່ຈົບ. ເຂົ້າກິນລູກກໍບໍ່ຈົບ ເຂົ້າກ່ອງນະ. ນວດຈັກຊົ່ວໂມງນະ? ບໍ່ນານເພິ່ນກໍບໍ່ໄດ້ຊົ່ວໂມງນະເນາະ. 30 ນາທີເນາະ. 30 ນາທີ 20 ນາທີນີ້ແຫຼະເນາະ. ໂດຍ. ນວດເສັ້ນນວດເອັນເນາະພີ່ນ້ອງ. ແມ່ນ. ກໍຄືເພິ່ນມີ ຄືເອື້ອຍນີ້ ຄືມີຜູ້ຍິງກໍໄດ້ນວດຜູ້ຍິງ. ກໍຄືເພິ່ນນະມີວິຊາຊີບວ່າຊັ້ນຊະ. ແມ່ນ. ໂດຍ. ເພາະວ່າຕອນນັ້ນເພິ່ນໄປຢູ່ໃນສູນອົບພະຍົບ ເອີຍ ບໍ່ແມ່ນສູນອົບພະຍົບ ສູນຄົນພິການທາງຕາເນາະ. ແມ່ນ. ແລະໃນຫັ້ນເຂົາກໍຊິສອນແມ່ນບໍ່ເອື້ອຍວັນ? ແມ່ນ. ໃນຫັ້ນເຂົາເຈົ້າສອນຫຍັງແດ່ໃນບ່ອນສູນໂຕນັ້ນນະ? ສອນໜັງສື ສອນເຮັດອາຊີບນວດ. ສອນອາຊີບນວດ. ໂດຍ. ສອນຫຼິ້ນດົນຕີ. ໂດຍ. ກໍຄືສອນຮຽນອັນເດ້ ໂຮງຮຽນຄົນຕາບອດ ແບບໂຮງຮຽນນີ້ເດ້ ບ້ານສີວິໄລເດ້. ແມ່ນບໍ່? ໂດຍ. ບ້ານສີວິໄລມີໂຮງຮຽນຕາບອດແຫຼະ. ແມ່ນ. ໂອ້ ສອນຫຍິບຜ້າບໍ່ວ່າດອກຄົນຕາບອດເນາະ. ແມ່ນ. ເພິ່ນກໍສອນແຕ່ພວກນວດ. ໂດຍ. ແລ້ວກໍສອນພວກຫຼິ້ນກີຕາ ຮ້ອງເພງ. ແມ່ນ. ເນາະ. ໂດຍ. ອີ່ມແລ້ວບໍ່ລູກ? ເອົາວຽນບໍ່ລູກ? ແຊບບໍ່? ແຊບບໍ່ລູກ? ໂດຍ ໂດຍ. ບໍ່ລື່ນ. ແອມບໍ່? ຍັງບໍ່ລື່ນ. ບໍ່ແມ່ນເດ້ເນາະ ບໍ່ແມ່ນແອມເດ້ເນາະ ແຖວນີ້ບໍ່ແມ່ນລາວເທິງເດ້ເນາະ. ບໍ່ແມ່ນ. ປ້າພອນກໍຢູ່ເຂດທາງເທິງ. ມັນບໍ່ຈື່ແລ້ວຕິ. ລື່ນເທື່ອນະ ເພາະແຖວນັ້ນເພິ່ນວ່າແອມ ແອມນີ້ຄືແຊບ. ແມ່ນ. ແອມ ແອມ ແຊບ ແຊບ. ແຖວນີ້ບໍ່ແມ່ນລາວເທິງເນາະ. ບໍ່ແມ່ນ. ດຽວປ້າພອນຈະອະທິບາຍອີກຄັ້ງເນາະພີ່ນ້ອງ ກໍຄືເຂດລາວເທິງນະ ກໍຄືສຸດຢູ່ບ້ານຄອນແຕ້ເນາະພີ່ນ້ອງ ນີ້ເດ້ ກໍຄືສຸດຢູ່ໃນບ່ອນຫັ້ນ ສຸດຢູ່ບ່ອນຫັ້ນ ກໍຄືຈາກບ້ານຄອນແຕ້ມາຫາບ້ານປ້າພອນນີ້ 3 ກິໂລ ກໍຄືສຸດບ່ອນຫັ້ນລາວເທິງເນາະ. ມັນຈະມາແຕ່ພຸ້ນເນາະພີ່ນ້ອງ ດຽວປ້າພອນຈະອະທິບາຍເນາະ. ອັນນັ້ນຄືຈຸດສຸມ ຈຸດສຸມແຖວເມືອງຊົນເລີຍ ເມືອງຊົນຫັ້ນນະ ກໍຄືຈາກບ່ອນປ້າພອນ ກະທ່ອມປ້າພອນມາຫາພີ້ຫາ 116 ກິໂລເນາະພີ່ນ້ອງ 116 ກິໂລ ຖ້າແມ່ນລັດມານີ້ນະ ຖ້າແມ່ນໂຄ້ງມາທາງງາມໆນີ້ 160 ກິໂລເນາະພີ່ນ້ອງ. ແລະທີ່ນີ້ນະ ພໍແລ້ວ ເຂດ ເຂົາເອີ້ນວ່າເຂດລາວເທິງນີ້ ມັນຈະ ຫົວໜ່ວຍຈະຢູ່ພຸ້ນເນາະພີ່ນ້ອງ ຈະລາມໆມາ ແລ້ວກະຈ້ອມມາເລີຍ ຈ້ອມມາເລີຍ ແລ້ວມາສຸດຢູ່ບ້ານຄອນແຕ້ນີ້ ມາສຸດຢູ່ບ້ານຄອນແຕ້ນີ້ ໃກ້ກັບບ້ານປ້າພອນນີ້ ສຸດຢູ່ບ່ອນນີ້ເນາະພີ່ນ້ອງ ຄືປາຍແຫຼມນີ້ສຸດຢູ່ບ່ອນນີ້ ຈາກພຸ້ນມານະ 100 ກວ່າຫຼັກ ນຶກພາບອອກບໍ່? ປາຍແຫຼມຢູ່ບ່ອນນີ້ເນາະພີ່ນ້ອງ. ແລ້ວກະໃນໝູ່ບ້ານຄອນແຕ້ນີ້ກະ ໃນອະນາຄົດນີ້ກະ ລູກຫຼານເພິ່ນກະເວົ້າບໍ່ຄ່ອຍໄດ້ແລ້ວ ພາສາລາວເທິງເນາະພີ່ນ້ອງ ເວົ້າແຕ່ພາສາທາງລາວແລ້ວນະເນາະ. ເພິ່ນເວົ້າລາວເທິງບໍ່ຄ່ອຍໄດ້ ມີແຕ່ຄົນແກ່ ຫຼືວ່າຄົນເຖົ້ານະເວົ້າໄດ້ຢູ່ປັດຈຸບັນນີ້. ເລີ່ມອີກ 10 ປີ 20 ປີຂ້າງໜ້າກໍເລີ່ມຈະສູນພັນແຫຼະພາສາໂຕນີ້ເນາະ. ຖ້າວ່າເປັນໄປໄດ້ ປ້າພອນຢາກໃຫ້ຮັກສາໄວ້ກໍຍັງດີເນາະ ເພາະມັນຈະມີຫຼາຍພາສານະພີ່ນ້ອງເນາະ. ໂດຍ. ແຖວນີ້ບໍ່ແມ່ນລາວເທິງໄດ໋ເນາະ. ໂດຍ. ລາວເທິງນະຄືສຸດບ່ອນຄອນແຕ້ ໂດຍ ແລ້ວກໍບ້ານນູນ ບ້ານນູນຢູ່ໂຊນນີ້ ບ້ານນູນ ແລ້ວກໍນາຂຽນ ນານົກຂຽນ ບ້ານຫົວພາຍ ແລ້ວກໍບ້ານຫົວພາຍ ແລ້ວກໍບ້ານໂຄກກາງຍາງສູງ. ໂດຍ. ຄືປາຍແຫຼມນີ້ຢູ່ຄອນແຕ້ກັບໜອງເປັດ ປາຍແຫຼມສຸດຫາໜອງເປັດເນາະ. ໂດຍ. ອັນນີ້ຄືເລົ່າເລື່ອງອັນພາສາລາວເທິງພີ່ນ້ອງເນາະ. ຝົນຕົກແລ້ວພີ່ນ້ອງເອີຍ. ຝົນບໍ່ໄດ້ຕົກສອງມື້ ປ້າພອນດີໃຈເນາະ. ກະຕົກກະຄືຊິບໍ່ແຮງປານໃດດອກ ເບິ່ງທ້ອງຟ້ານີ້ 4-5 ວັນທີ່ຜ່ານມານະ ພາຍຸເຂົ້າ ອັນນີ້ກະຕົກແປັບດຽວແລ້ວກະເອື້ອນ. ຈັກໜ້ອຍຍັງມັນເອື້ອນແລ້ວ. ເປັນແນວໃດ ກິນເຂົ້າກິນນ້ຳແລ້ວຊາວວັນ? ຍັງບໍ່ມີຫຍັງກິນ. ບໍ່ມີຫຍັງກິນ. ໂດຍ. ຄືຂ້ອຍເຫັນເຈົ້າຍ່າງມາແຕ່ໃສເກາະ ຂ້ອຍໄປແລ່ນຕາມທາງຍ່າງນະ ຂ້ອຍເຫັນເຈົ້າອຸ້ມລູກບໍ່? ໃຜແບກລູກ? ອ້າຍສິງບໍ່ແບກລູກ? ບໍ່ ເອື້ອຍມາແຕ່ຫາເຂົ້າຢູ່ວັດ. ອັນນັ້ນນັ້ນບໍ່? ໂດຍ. ອໍ ເຂົ້າຢູ່ວັດແລ້ວກໍໄປເຮືອນເຂົາເຈົ້າ ໄປຫຼິ້ນອັນນັ້ນ ໄປໂນດເຮືອນເຂົາເຈົ້າ. ຫືມ? ກໍຕອນພໍ່ເອື້ອຍ ຕອນນ້ອງພໍ່ເອື້ອຍ ພວກເອື້ອຍ. ຂ້ອຍເຫັນເຈົ້າຍ່າງຢູ່ຫົນທາງພຸ້ນ. ໂດຍ. ຂ້ອຍເຫັນເຈົ້າຍ່າງທະລີທະລີ ອຸ້ມລູກຊັ້ນດອກ. ເຈົ້າມາແຕ່ຫາຂໍເຂົ້າວັດບໍ່? ແມ່ນ. ອໍ ໄປຂໍຢູ່ວັດໃດອັນນັ້ນ? ນີ້ ວັດສີວິໄລນີ້? ແມ່ນ. ໄດ້ຫຼາຍບໍ່ລະ? ບໍ່ໄດ້ພໍໄດ້ກິນ. ເພິ່ນໃຫ້ຫັ້ນໃດ໋. ໂດຍ. ອ້າວ ຝົນຕົກພີ່ນ້ອງເອີຍ. ນ້ຳຂຶ້ນ. ຝົນຕົກແລ້ວ. ເຮືອນກໍຮົ່ວບໍ່? ມັນຮົ່ວ. ແມ່ນ ຮົ່ວ. ສັງກະສີຄືຂາດເນາະ. ໂດຍ. ຂ້າງໃນເດ້ ຂ້າງໃນເປັນຈັ່ງໃດ? ຄືກັນ. ຮົ່ວຄືກັນ. ເດ້ ລູກເພິ່ນເຫັນໄດ໋ພີ່ນ້ອງ. ຮົ່ວລູກ. ນີ້ເດ້ ນີ້ເປັນຂ້າງໃນເນາະ ເວລາເພິ່ນໄປເພິ່ນກໍລັອກເນາະພີ່ນ້ອງ. ໂດຍ. ເຊິ່ງສ້າງກະທ່ອມໂຕນີ້ນະ ຮອດແລ້ວບໍ່ປີໜຶ່ງ? ກວ່າເລີຍເນາະ. ກວ່າເລີຍເດີ. ອັນນີ້ທາງສາຂາບໍ່ລິມາອັນໃຫ້. ຮະ? ທາງສາຂາບໍ່ລິມາປ່ຽນໃຫ້. ບໍ່ລິມາປ່ຽນໃຫ້? ໂດຍ. ມາປ່ຽນໃຫ້ຫວ່າງໃດອັນນີ້? ຫຼາຍແຫຼະ ເດືອນ ເປັນເດືອນແລ້ວບໍ່? ແມ່ນບໍ່? ໂດຍ. ຕະກີ້ມັນເປັນຜ້າແບບໃດຊະ? ຕະກີ້ກໍຜ້າຊີ້ລະ ມັນດອກເບິດແລ້ວ ມອດກິນ ເພິ່ນເອົາມາປ່ຽນ. ໂດຍ. ອໍ ອໍ ໂຕນີ້ຄັກຢູ່ ໂຕນີ້ນະ. ໂດຍ. ເພາະວ່າໂຕນີ້ໄມ້ແກ່ ມອດບໍ່ກິນນີ້. ແມ່ນ. ອໍ ບ່າວໂອລິມາປ່ຽນໃຫ້. ໂດຍ ໂຕນີ້ກໍແມ່ນ ແມ່ນເບິດ. ໂອ້ ທີມງານທາງບ່າວໂອລິເນາະ. ໂດຍ ທີມງານທາງບ່າວໂອລິ ມາປ່ຽນໃຫ້ພີ່ນ້ອງເອີຍ. ແຕ່ກ່ອນນະໂລະຖິ້ມແລ້ວ ມັນມອດກິນ. ທາງນີ້ມັນກໍ ມັນຈະໂລະ ອໍ ທາງນີ້ກໍນີ້ ມັນຈະແປນໄປຊີ້. ຫົວໜ້າລະຕະກີ້ປິດບັງເບິດເນາະ. ໂດຍ. ເບິ່ງ ກວ່າແລ້ວປີໜຶ່ງເນາະພີ່ນ້ອງ ແຕ່ວ່າລູກເພິ່ນຍັງບໍ່ທັນໄດ້ເກີດ. ໂດຍ. ຊິເຂົ້າ 4 ປີແລ້ວ. ແມ່ນ. ປາດໂທ້ ຖືວ່າໄວວາເນາະພີ່ນ້ອງ ວັນເວລານີ້ຊິເຂົ້າ 4 ປີແລ້ວ. ກະທ່ອມເພິ່ນເນາະ ແຕ່ກ່ອນນະ ດຽວປ້າພອນຈະເລົ່າປະຫວັດຂອງເພິ່ນ. ແຕ່ກ່ອນນະ ເພິ່ນໄປຢູ່ໃນເຮືອນຍາດຕິພີ່ນ້ອງບໍ່? ແມ່ນ. ຢູ່ແຖວໆນັ້ນ. ໂດຍ. ຄືຈັ່ງວ່າຮູ້ສຶກວ່າທ່ຽງແຖວນັ້ນແຫຼະ ແຕ່ທີນີ້ແຫຼະ ພໍດີວ່າມີຜູ້ໃຈດີຊ່ອຍເຂົ້າມາ ເພິ່ນກໍໄດ້ມາ ອັນນ່າ ມາປຸກເຮືອນຢູ່ນີ້ເນາະ. ແຕ່ວ່າດິນນີ້ຫັ້ນເປັນດິນຂອງໃຜ? ອັນ ດິນຂອງອ້າຍສິງ. ອ້າຍສິງ. ໂດຍ. ເຂົາກໍແບ່ງໃຫ້ເພິ່ນຢູ່. ແມ່ນ. ເຂົາແບ່ງໃຫ້ເພິ່ນຫຼາຍຢູ່ບໍ່? ແມ່ນ ເຂົາແບ່ງອັນນັ້ນ ດິນທາງແມ່ເພິ່ນ ແມ່ເພິ່ນລະເສຍແລ້ວນະ. ເຂົາແບ່ງໃຫ້ຫຼາຍປານໃດ? ເຮັກຕາປາຍ. ເຮັກຕາປາຍ. ໂດຍ. ປະມານ 5-6 ໄຮ່ 6-7 ໄຮ່. ແມ່ນ. ແບ່ງແຕ່ເຂດນີ້ລະວະ. ໂດຍ. ແມ່ນບໍ່? ໂດຍ. ຮອດພຸ້ນ ສະແດງວ່າເປັນດິນຂອງອ້າຍສິງແທ້ໆ. ແມ່ນ. ອັນນັ້ນຫາເປັນຍາດຕິພີ່ນ້ອງຂອງທາງອ້າຍສິງ. ໂດຍ. ອໍ ແຕ່ວ່າ ແຄ່ມີໃຜເຮັດໃຫ້ກໍເຮັດ ກໍອັນແຄ່ມີເຮັດ ໃຜເຮັດ ອັນຄືເຂົາຢອດໃຫ້ ເປັນອັນນ່າກໍຮູ້ເຮັດ ກໍບໍ່ມີໃຜເຮັດໃຫ້. ມາແຕ່ໃສ? ເອີ ໄດ້ບໍ່? ກໍຄືເຂົາເຈົ້າແບ່ງໃຫ້ເພິ່ນເຂດຍາວລົງພີ້ເນາະ. ໂດຍ. ເຮັກຕາປາຍ ເຮັກຕາໜຶ່ງກະເທົ່າກັບ 6 ໄຮ່ ປະມານນີ້ແຫຼະ 6 7 8 ໄຮ່ນີ້ແຫຼະເນາະພີ່ນ້ອງ. ກະທາງນັ້ນກະເພິ່ນກະໄດ້ ອາດຈະໄດ້ຫຼາຍກວ່າທາງອ້າຍສິງເນາະ. ໂດຍ. ແລ້ວກໍອາດຈະໄດ້ງາມກວ່າ ເພາະວ່າມັນເປັນຫຼຸບເດ້ແຖວນັ້ນ ແຕ່ເພິ່ນກໍໄດ້ຈັ່ງນີ້ກໍໂອເຄແຫຼະ ຍາດຕິພີ່ນ້ອງແບ່ງໃຫ້ເນາະ. ໂດຍ. ກໍສະຫຼຸບແລ້ວເປັນດິນຂອງເຈົ້າເອງເນາະ. ແມ່ນ. ໄດ້ຮູ້ບໍ່ວ່າດິນແຕ່ໃສຮອດໃສ? ກໍບໍ່ຮູ້ບໍ່ ຫຼືວ່າເດົາໆເອົາເນາະ? ເດົາເອົາ ນີ້ຊິທາງຫຼັງນ້ອງ ເຂດໄປແຂດໄປຫັ້ນກັບບ່ອນ ທີ່ເຂົາດອນນີ້ເນາະ. ແມ່ນ. ນັ້ນ ເຮັກຕາປາຍ. ແມ່ນ. ດິນເພິ່ນເອງ. ເອົາ ພີ່ນ້ອງເອີຍ ດຽວປ້າພອນເລາະເບິ່ງບໍລິເວນແຖວນີ້ກ່ອນເນາະ. ເລາະໂລດຕາມສະບາຍ. ຫ້ອງນ້ຳກໍຈຳມັນໄປ ບໍ່ໄດ້ເຂົ້າຖ່າຍຊ້ຳ ເພິ່ນລົມເອົາໄປ ຂະຍຸເອົາໄປ ຫຼັງຄາຫ້ອງນ້ຳ. 3 ປີກວ່າໆແລ້ວນີ້ນະ ຊິເຂົ້າ 4 ປີແລ້ວ ຕັ້ງແຕ່ລູກເພິ່ນຍັງບໍ່ທັນໄດ້ເກີດເນາະ ຊິເຂົ້າ 4 ປີແລ້ວກະທ່ອມຫຼັງນີ້. ຄັນສ້າງນີ້ບໍ່ເປັນຫຍັງ. ຄັນສ້າງຍັງໃຊ້ໄດ້ບໍ່? ໄດ້ແຮງ. ແຕ່ອັນນີ້ມັນໄປ ຜູ້ຫຼັງຄາຫ້ອງນ້ຳ ທາງຫຼັງມັນພຸ້ນ ໄປເບິດ ໄປເບິດ. ຫ້ອງນ້ຳໄປແລ້ວ. ເຊ ເຊ. ໝາເຈົ້າບໍ່? ບໍ່ ບໍ່ແມ່ນ ໝາເຂົາເຈົ້າ. 3 ປີກວ່າ ລົມພັດໄປເບິດຫ້ອງນ້ຳເພິ່ນເນາະ. ມາເດືອ ເລື່ອງ ຄືວ່າລະໄມ້ດອກນະພີ່ນ້ອງ ນີ້ເດ້ ໄມ້ດອກ ແລ້ວຕະປູ ເວລາຕະປູຕອກແລ້ວມັນກະລົມພັດມັນກະຖອນ. ໃຊ້ງານ 3 ປີເພພັງ. ໂອເຄ ຍັງບໍ່ໃຫ້ໂອເຄ ໄມ້ດອກມາແລ້ວເນາະ. ຍັງໃຫ້ໂອເຄ. ເຂົ້າຖ່າຍໄດ້ຢູ່ບໍ່? ກໍພໍໄດ້ຢູ່. ບໍ່ມີຫຼັງຄາບໍ່ໄດ້. ອັນນັ້ນລາວເຮັດບໍ່ເປັນເດ້ເນາະ ທາງອ້າຍສິງເນາະ ລາວບໍ່ເຫັນຮຸ່ງເນາະ. ເຮັດແລ້ວ ເຮັດແລ້ວ. ບໍ່ເປັນແລ້ວເນາະ. ໂດຍ. ອໍ ໂອ້ຍ ມາແຕ່ບ້າ ເດ້ ເປັນໂຕຄາວດຽວກໍເອື້ອນ. ພາຍຸມາມື້ໃດຈັ່ງວ່າເອົາຫຼັງຊາ. ໂອ້ຍ ພາຍຸເຂົ້າແຕ່ເຫິງແລ້ວ. ເອົານີ້ໄດ້. ໂດຍ ຍັງບໍ່ມີໃຜເຮັດໃຫ້. ເຮັດກະມຸງກໍບໍ່ໄດ້ແລ້ວ ຫຼັງກະສີມັນຂາດນີ້ ຝາຫ້ອງນ້ຳ. ເພາະວ່າອັນນັ້ນມັນໄປເບິດແລ້ວ. ໂດຍ. ມັນດອກເບິດແລ້ວ ພວກໄມ້ນີ້. ແມ່ນ. ແຕ່ວ່າເສົາດິນນີ້ຍັງໂອເຄຢູ່. ໂດຍ. ຖ້າຊິສ້ອມໄມ້ນະ ມັນຕ້ອງມີໄມ້ເສັ້ນ ແລ້ວກໍໄມ້ສັງກະສີໃໝ່. ໂດຍ. ອ້າຍສິງກໍເຮັດບໍ່ເປັນດອກເນາະ. ບໍ່ເປັນດອກ. ເພາະວ່າເພິ່ນບໍ່ເຫັນຮຸ່ງເດ້ພີ່ນ້ອງ. ໂດຍ ຕາບອດ. ໂດຍ. ອັນນີ້ກໍຜູ້ໃຫຍ່ໃຈດີຊ່ອຍເພິ່ນ ເພິ່ນບໍ່ເຫັນຮຸ່ງ ຈັກຊິວ່າແນວໃດເນາະ. ແມ່ນ. ໃຊ່ ເດ້ ຫາລູກເຫັນເດ້. ຫາເດ້. ເອີຍ. ໃຜມາ? ບອກເພິ່ນລູກ. ໃຜມາ? ເອີ ແຂກມາແລ້ວວ່າ ແຂກມາແລ້ວວ່າ. ເພິ່ນເຫັນນະພີ່ນ້ອງເດ້. ໂດຍ. ຜູ້ ພໍ່ເພິ່ນເຫັນບໍ່ຫັ້ນເດ້? ດຽວບ່າວພອນຈະຊູມກ້ອງໃຫ້ເບິ່ງ. ຫັ້ນເດ້ ເຫັນບໍ່? ຈື່ເດ້ພໍ່. ແຂກມາແລ້ວພໍ່ ວ່າບໍ່ດູ ເອີ້ນໃສ່ບໍ່ດູ. ຫຸຍ ຫຍັງອີກ? ເອີ ໃຊ້ຄວາມຊຳນານເນາະ. ໂດຍ. ແບບວ່າກະເອົາກິ່ນສຳຜັດ ເຫັນບໍ່ພີ່ນ້ອງ? ເອີ້ນບໍ່ດູພໍ່. ຖືວ່າເກັ່ງເດ້. ແຂກມາພໍ່. ເອີ ພໍ່ບໍ່ລູກ. ລ້າງແຂ້ງລ້າງຂາເດີ. ສະບາຍດີອ້າຍສິງ. ໂດຍ ສະບາຍດີ. ຈື່ຢູ່ບໍ່ຂ້ອຍນະ? ຮະ? ບໍ່ ພອນ. ບໍ່ ພອນບໍ່? ແມ່ນ. ເອີ ກໍບໍ່ຈື່ແລ້ວ ກິນນີ້ເພິ່ນບອກກໍຈື່. ໂອ້ຍ ມາແຕ່ 5 ປີ. ເອີ ຕົກ ມາແຕ່ 5 ປີ. ແມ່ນ. ໄປລົ້ມມາບໍ່ນີ້ ຄືເປື້ອນເບິດ? ລົ້ມ. ໄປລ້າງໄງ. ໄປລ້າງກະຕື. ໂອ້ຍ ໄປລົ້ມມາເນາະ. ເພິ່ນງຸມໄປນະພີ່ນ້ອງ ໃຊ້ຄວາມຈຳໄປແລ້ວນີ້ນະ ພໍເຫັນລາງໆຊື່ໆ ຄ້າຍໆເພິ່ນເຄີຍຍ່າງເຄີຍຫຍັງຫັ້ນເນາະ. ໂດຍ. ໄປນຳລູກນີ້ ລູກເບາະທາງ. ແມ່ນບໍ່? ແມ່ ພໍ່ຄຸມອ່ະ ແມ່ຄຸມຫັ້ນແຫຼະ. ໂອ້ ໄດ້ຍ້ອນນຳເນາະ. ແມ່ນ ໄດ້ຍ້ອນນຳຢູ່. ເພິ່ນບໍ່ຊູເຈັບບໍ່ຊູໄຂ້. ແມ່ນບໍ່? ເທວະດາເບິ່ງເພິ່ນເນາະ. ໂດຍ ເທວະດາມັນເບິ່ງ. ໂອ້ ດີ ດີ ດີແຫຼະ. ໂດຍ. ມາແຕ່ 5 ປີ. ແມ່ນ. ເອົາໄປເຮັດຫຍັງປີ? ເອົາມາລວກກິນກັບເຂົ້າ. ລວກກິນກັບເຂົ້າ. ແມ່ນ. ໂອ້ ບໍ່ໄດ້ຕຳແຈ່ວນະ ຫຼືວ່າ? ຕຳແຈ່ວ ຕຳແຈ່ວກ່ອນ. ລວກກິນໄດ້ບໍ່? ໄດ້. ຂ້ອຍກໍບໍ່ເຄີຍລວກຈັກເທື່ອ. ມັນກໍແຊບບໍ່? ມັນກໍແຊບໄດ໋. ຕົ້ມ ພໍແລ້ວ ມັນພໍແລ້ວເຂົ້າຢູ່. ແມ່ນບໍ່? ແມ່ນ. ມັນກໍຄືຜັກນີ້ບໍ່? ເຮົາໄປລວກ ບໍ່ໄດ້ຂົມ ບໍ່ໄດ້ຜາດບໍ່? ມັນກໍຜາດໜ້ອຍໜຶ່ງ. ບໍ່ໄດ້ຜາດຫຼາຍ. ຂ້ອຍກໍບໍ່ເຄີຍລວກກິນກັບແຈ່ວ. ມາແຕ່ດົນເຕີບແລ້ວບໍ່? ມາໄດ້ປະມານ 20 ກວ່ານາທີແລ້ວ. ຂ້ອຍກະພຸ້ນ ເພິ່ງມາແຕ່ຈຸດຊຸມລຳທວາຍຕັງຫວາຍພຸ້ນ. ຄືຈະ ຄືຢາກໂທຫາບ່າວພອນສະຕູດິໂອຢູ່ ວ່າບໍ່ຮູ້ເບີ ມາຊ່ອຍດີກວ່າ ວ່າເຂົ້າບໍ່ມີກິນແລ້ວວ່າ ເຂົ້າບໍ່ມີກິນແລ້ວ. ເສົາກໍຊິລົ້ມແລ້ວນີ້ ເສົາຖຽງກໍຊິລົ້ມແລ້ວ ຫຼັງຄາກໍຊິໄປ. ຜູ້ໃຫຍ່ໃຈດີເພິ່ນຫັ້ນແຫຼະ. ຈັກໄອ້ວອນນຳຜູ້ໃຫຍ່ໃຈດີຫັ້ນແຫຼະ. ໄຟໂຊລາເຊວກໍເຂົາລັກເອົາໄປແລ້ວຜູ້ໃຫຍ່ເອີຍ. ຜູ້ໃດເດ້ ສັ່ງມາລັກເອົາຄັກແທ້ເນາະ. ເຂົ້າກິນກໍມີດຽວນີ້ຫະ. ໂອ້ ອາໄສຂໍກິນ 20 ບາດ. ຈັກຊິວ່າແນວໃດເນາະ. ແມ່ນ ລູກກັນແມ່ເອີຍ ລູກຢູ່ບໍ່ເຫັນຮຸ່ງເລີຍແມ່ ໄປນອນວ່າ. ນອນກາງເວັນໂລດ ມັນຢ້ານເດ້. ຂໍກິນນຳອີ່ນ້ອງກໍບໍ່ໃຫ້ກິນ. ແມ່ນບໍ່? ສຳລັບຄລິບນີ້ຂ້ອຍກະຊິໄດ້ຂໍໂຕລ່ຳລາແຫຼະເດີ. ໂດຍ ໂດຍ ໂດຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກະຂ້ອຍກະເພິ່ງມາຈາກພຸ້ນແຫຼະ ຈຸດຊຸມລຳທວາຍຕັງຫວາຍ ເຊິ່ງຈາກນີ້ໄປ 100 ກວ່າກິໂລ. 100 ກິໂລ. ຂ້ອຍກະເພິ່ງມາຢ້ຽມຢາມບ້ານຫັ້ນນະ. ໂດຍ. ກະເລີຍນີ້ແຫຼະ ມາຢ້ຽມຢາມຊຸມເຈົ້າເນາະ. ໂດຍ. ມາຖາມຂ່າວຖາມຄາວນຳພີ່ນ້ອງ. ຂ້ອຍວ່າມື້ໜ້າຊິມານວດນຳ. ເອີ ມາຕາມສະບາຍໃຈດອກ. ມານວດເພື່ອຜ່ອນຄາຍເນາະ. ແມ່ນ. ຕອນນີ້ກໍເປັນເວລາຊິເຂົ້າ 6 ໂມງແລ້ວເນາະພີ່ນ້ອງ. ແມ່ນ. ຕາເວັນກໍໃກ້ຊິຕົກດິນແລ້ວເນາະ. ໂດຍ ໂດຍ. ເອົາລະ ສຳລັບຄລິບນີ້ ໂດຍ ທາງຂ້ອຍຊິຂໍຕົວລ່ຳລາແລ້ວເດີ. ສະບາຍດີ. ຖ້າມີໂອກາດໜ້າ ສະບາຍດີ ຖ້າມີໂອກາດໜ້າໂອກາດໃນຊິມາຢ້ຽມຢາມໃໝ່ເດີ. ໂດຍ ໂດຍ. ໄປກ່ອນ. ໂດຍ. ອີນາງ ແມ່.